ມັນຊິຍາກອີ່ຫຍັງ ກະລາດໃສ່ຖົງຢາງ ເຈົ້າກະຈີກຖົງຢາງອະນາໄມອອກມາຈັ່ງຊີ້ ຈັ່ງຊີ້ ແລ້ວເຈົ້າກະສຸບໃສ່ໜອງຊາຍເຈົ້າຈັ່ງຊີ້ ສຸບໃສ່ໜອງຊາຍແບບນັ້ນໂລດເນາະ. ແມ່ນແລ້ວ. ສາຍມືມຶງເອົາມາເບິ່ງຫັ້ນ. ເອົ້າ ເຮັດຫຍັງກັບມືຂ້ອຍ? ເອົາ ມຶງຈັບກຳໄວ້ດີໆເດີ. ເອົ້າ ຢ່າໃຫ້ນ້ຳມັນເຂົ້າເດີ. ເອົ້າ ຈັ່ງໃດ? ນີ້ລະ ຈັບໄວ້. ເອີ ເຮັດຈັ່ງໃດ? ໄປເຮີ້ຍ. ຫ້ວຍ ຂຶ້ນໄປເຮືອນເຮົາ. ຂ້ອຍຫັ້ນເດ້ ເຮັດຈັ່ງໃດ? ໃຫ້ຈັບໄວ້ຈັ່ງຊີ້ນີ້ບໍ? ຈັບໄວ້ຈັ່ງຊັ້ນແຫຼະ. ຫ້ວຍ ດົນແທ້ບໍ່ນີ້? ດົນເຕີບ. ນ້ຳນີ້ລົດຊາດດີເນາະ. ຊື້ນຳບໍລິສັດໃດນີ້? ບໍ່ໄດ້ຊື້ໄດ໋ຫັ້ນ ກອງກິນເອງ. ໄປໄດ້ເຄື່ອງກອງນ້ຳມາແຕ່ໃສທ່ານໝໍ? ໂອ້ຍ ຊື້ເອົາຢູ່ຮ້ານເຊໂດນວໍເຕີຕະຫວາ. ຮ້ານເພິ່ນຕັ້ງຢູ່ໃສຫັ້ນ? ຮ້ານເພິ່ນຕັ້ງຢູ່ບ້ານໂພນສະຫວັນ ນະຄອນປາກເຊ ແຂວງຈຳປາສັກຫັ້ນເດ້. ໂອ້ ແຖວໃດຫັ້ນທ່ານໝໍ? ສາມແຍກໄຟແດງ ທາງເຂົ້າສາຍນາທີຫັ້ນເດ້. ດີແລ້ວ ຊິໄປຊື້ກ່ອນຊັ້ນ. ໂຮງງານນ້ຳແຂງເພິ່ນກະຂາຍໄດ໋ຫາ. ໂອ້ ວ່າແຕ່ມາຄລີນິກສະໝຸນໄພລາວໃຕ້ເຮົານີ້ ມີຫຍັງໃຫ້ຊ່ອຍນໍ? ໂອ້ຍ ມີແນວມາປຶກສານີ້ແຫຼະທ່ານໝໍເອີຍ. ຊິປຶກສາອີ່ຫຍັງ? ເວົ້າມາໂລດ. ດຽວນີ້ຂ້ອຍເອົາເມຍມາ 2 ປີ ໄດ້ລູກຕັ້ງສາມຄົນ. ໂອ້ ພິລຶກເນາະ. ຈັ່ງວ່າຫັ້ນຕິ ຂ້ອຍຈັ່ງວ່າຢາກຫາວິທີຄຸມກຳເນີດນີ້. ໂອ້ ວິທີຄຸມກຳເນີດມັນກະມີຫຼາຍແນວໄດ໋ຫັ້ນ ຝັງເຂັມ ໃສ່ຫ່ວງ ສັກຢາ. ວິທີງ່າຍກວ່ານັ້ນບໍ່ມີບໍ່ທ່ານໝໍ? ຄັນງ່າຍທີ່ສຸດກະມີແຕ່ວ່າໃສ່ຖົງຢາງອະນາໄມເອົາຫັ້ນແຫຼະ. ຫ້ວຍ ໃສ່ຖົງຢາງບໍ່ນີ້? ຊິໃສ່ຈັ່ງໃດ? ບໍ່ເຄີຍໃສ່ຈັກເທື່ອນີ້. ມັນຊິຍາກອີ່ຫຍັງ? ກະລາດໃສ່ຖົງຢາງ ເຈົ້າກະຈີກຖົງຢາງອະນາໄມອອກມາຈັ່ງຊີ້ ຈັ່ງຊີ້ ແລ້ວເຈົ້າກະສຸບໃສ່ໜອງຊາຍເຈົ້າຈັ່ງຊີ້. ສຸບໃສ່ໜອງຊາຍແບບນັ້ນໂລດເນາະ. ແມ່ນແລ້ວ. ເອີ ມີຫຍັງຊິປຶກສາອີກບໍ່? ບໍ່. ເອີ ຄັນບໍ່ມີແລ້ວ ທ່ານໝໍຊິຖາມໜ້ອຍໜຶ່ງ. ໄດ້ ໄດ້. ຄຳເຈົ້າຊື້ຢູ່ຮ້ານໃດຫັ້ນ ສະມາງາມແທ້? ຄຳໃນແຂນຂ້ອຍນີ້ບໍ? ແມ່ນແລ້ວ. ຊື້ຢູ່ຮ້ານນາງແສງມະນີ ຫຼື ນາງກີ້. ໂອ້ ໂຕຕັ້ງຢູ່ຕະຫຼາດດາວເຮືອງ ນະຄອນປາກເຊ ແຂວງຈຳປາສັກຫັ້ນບໍ? ແມ່ນ ຢູ່ແຄມທາງເສັ້ນສາລາຂຽວດົງຈອງ ຕິດກັບທະນາຄານຊາວຄອມແບັງຫັ້ນແຫຼະ. ໂອ້. ເອົາ ລູກໄປ ໄປ ພາກັນໜີເດີ ໄດ້ແລ້ວ. ໂອ້ໂຫ ເອົາ ເກັບເອົາ ເກັບເອົາ ໄປ ໄປ ໄປຫຼິ້ນຫຼັງບ້ານພຸ້ນເດີ. ໂອ້ ຂະໜາດນີ້ຍັງເມື່ອຍເວີຍ ຄັນໄດ້ອີກສ່ຳນີ້ຈັກຊິສ່ຳໃດ. ຫັ້ນຕິເຮີ້ຍ. ໂອ້ ສືບທ່ານໝໍຫຼ້ານີ້ ຄັນຖືກໄຄຕິ. ເວົ້າແລ້ວກໍໄປຕິເຮີ້ຍ ຢາກແລ້ວເດ້ນີ້. ຢາກກະຊິເຮັດຈັ່ງໃດ ນ້ອງຊາຍເຈົ້າບໍ່ທັນມາ. ຫ້ວຍ ຊິກ່ຽວຫຍັງກັບນ້ອງຊາຍຂ້ອຍ? ເອົ້າ ເຈົ້າລືມແລ້ວຊັ້ນບໍ? ລືມອີ່ຫຍັງເຮີ້ຍ? ໄປນາ ຢາກແຮງແລ້ວນີ້. ເອົ້າ ທ່ານໝໍເພິ່ນວ່າຄັນຊິມີຫຍັງກັນ ໃຫ້ເອົາຖົງຢາງອະນາໄມສຸບໃສ່ໜອງຊາຍເຈົ້າ. ໂອ້ ຍາກເນາະ ບັກຈ້ອຍນີ້ ນ້ອງຊາຍນີ້ກໍຈັກໄປທາງໃດ. ໂອ້ ຍາກເວີຍ ເອົາໂທລະສັບໂທໃສ່ມັນກ່ອນ. ຮາໂຫຼ ຢູ່ໃສຈ້ອຍ? ຮະ? ຢູ່ຮ້ານເສື້ອປ້າຍຄົບວົງຈອນຫວາ? ໄປເຮັດອີ່ຫຍັງ? ໂອ້ ໄປເຮັດປ້າຍກັບໄປຊື້ຕູ້ລຳໂພງໄທກະຊາວບໍ? ເອີ ຄັນຊັ້ນລະກາຍໄປຮ້ານເປັດຂາວໃຫ້ແດ່ ຊື້ຊີ້ນດາດມາໃຫ້ກູກິນແດ່ຊຸດໜຶ່ງ. ຖ້າມັນມາກ່ອນຄາວໜຶ່ງ. ບັກຈ້ອຍເປັນຈັ່ງໃດບໍ່ທັນມາປານນີ້? ເວົ້າຄືອີ່ສັງຂ້ອຍ. ໃສລະຊີ້ນດາດຫັ້ນ? ຊີ້ນດາດກໍປະໄວ້ຢູ່ໃນຕູ້ພຸ້ນຕິ. ເຈົ້າມີວຽກອີ່ສັງກັບຂ້ອຍ? ໂອ້ ຄືໄດ້ເສື້ອງາມແທ້ ໄປຊື້ມາແຕ່ໃສ? ເສື້ອນີ້ບໍ? ເສື້ອແຖມໂທລະສັບ ໄປຊື້ໂທລະສັບຢູ່ຮ້ານ SK Mobile ສາຂາເມືອງປາກຊ່ອງ ເຂົາກໍເລີຍແຖມເສື້ອນີ້ໃຫ້. ສາຍມືມຶງເອົາມາເບິ່ງຫັ້ນ. ເອົ້າ ເຮັດຫຍັງກັບມືຂ້ອຍ? ນີ້ໆໆ ເຮັດອີ່ສັງ? ກູຊິໃສ່ນີ້. ເອົ້າ ເຮັດອີ່ຈັ່ງໃດອັນນັ້ນ? ເອົາ ມຶງຈັບກຳໄວ້ດີໆເດີ. ເອົ້າ ຢ່າໃຫ້ນ້ຳມັນເຂົ້າເດີ. ເອົ້າ ຈັ່ງໃດ? ນີ້ລະ ຈັບໄວ້. ເອີ ເຮັດຈັ່ງໃດ? ໄປເຮີ້ຍ. ຫ້ວຍ ຂຶ້ນໄປເຮືອນເຮົາ. ຂ້ອຍຫັ້ນເດ້ ເຮັດຈັ່ງໃດ? ໃຫ້ຈັບໄວ້ຈັ່ງຊີ້ນີ້ບໍ? ຈັບໄວ້ຈັ່ງຊັ້ນແຫຼະ. ຫ້ວຍ ດົນແທ້ບໍ່ນີ້? ດົນເຕີບ. ໂອ້ຍ 2 ຊົ່ວໂມງ. ແມ່ນອີ່ສັງ ຢູ່ຊື່ໆກໍວ່າໃຫ້ເຮັດຈັ່ງຊີ້ ບໍ່ໃຫ້ນ້ຳເຂົ້າຈັກດີ້ບໍ່ນີ້? ບໍ່ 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 ບໍ່ໃຫ້ຖືກເດັດຂາດເດີ. ຫ້ວຍ ດົນແທ້ບໍ່ນີ້? ເອີ ດົນເຕີບ. ໂອ້ຍ ຕາຍແລ້ວເນາະ ຈັກແມ່ນເຮັດອີ່ສັງ ສ່ຳເດັກນ້ອຍ. ສະບາຍດີທ່ານໝໍ. ສະບາຍດີ ເຊີນນັ່ງ. ເປັນຈັ່ງໃດ ບໍ່ເຫັນດົນລະ? ຫ້ວຍ ປີນີ້ໄດ້ຄົນທີສີ່ແລ້ວທ່ານໝໍ. ອ້າວ ບໍ່ໄດ້ໃສ່ຖົງຢາງຊະບໍ? ກໍໃສ່ທຸກຄັ້ງຕາມທ່ານໝໍສັ່ງຫັ້ນແຫຼະ. ບາ ຄັນໃສ່ມັນຊິມີໄດ້ຈັ່ງໃດ? ເຈົ້າໃສ່ແບບໃດ? ກະຍາມຊິມີຫຍັງກັບເພິ່ນບາດໃດ ຂ້ອຍກໍເອົາຖົງຢາງອະນາໄມຊຸບໃສ່ໂປ້ມືນ້ອງຊາຍຂ້ອຍຫັ້ນ ແບບທ່ານໝໍບອກຫັ້ນແຫຼະ ຈົນນ້ອງຊາຍຂ້ອຍມັນຈົ່ມ. ຢຸດກ່ອນ ຢຸດກ່ອນ ນ້ອງຊາຍອີ່ຫຍັງດຽວນີ້ ເວົ້າດີໆເບິ່ງ. ກະເອົາຈອຍ ນ້ອງຊາຍເພິ່ນຫັ້ນແຫຼ້ວ. ໂອ້ ສະຫຼຸບແລ້ວຈະເອົາຖົງຢາງອະນາໄມຊຸບໃສ່ໂປ້ມືນ້ອງຊາຍຄິງໆເຈົ້າຫັ້ນບໍ? ແມ່ນ ກະຈັ່ງວ່າມັນຍາກຫັ້ນຕິ ຊິມີຫຍັງກັນບາດໃດກະເອີ້ນນ້ອງຊາຍມາຖືຖົງໃຫ້. ໂອ້ຍ ມັນບໍ່ແມ່ນແນວນັ້ນ. ມັນແນວໃດລະ? ທີ່ຂ້ອຍວ່າໃຫ້ເຈົ້າເອົາຖົງຢາງອະນາໄມຊຸບໃສ່ນ້ອງຊາຍເຈົ້າຫັ້ນ ມັນບໍ່ແມ່ນນ້ອງຊາຍຄິງໆ ນ້ອງຊາຍຮ່ວມພໍ່ຮ່ວມແມ່. ເອົ້າ ນ້ອງຊາຍໃດອີກ? ຂ້ອຍກໍມີແຕ່ບັກຈອຍຫັ້ນແຫຼະ. ຄຳວ່ານ້ອງຊາຍໃນທີ່ນີ້ໝາຍເຖິງອັນນັ້ນເຈົ້າຫັ້ນນາ. ອີສັງອັນນັ້ນຫັ້ນ? ກະໝາກກ້ວຍງາວຂອງເຈົ້າຫັ້ນແຫຼະເນາະ. ໂອ້ ສະຫຼຸບແລ້ວຊຸບໃສ່ໝາກກ້ວຍງາວຂ້ອຍຫັ້ນບໍ? ແມ່ນ. ອູ້ ຍາກເນາະ. ບັດຢາຊຸມນີ້ມັນລຽນໃສ່ຫຼາຍ ມັນແມ່ນຢາດີຫຍັງນີ້? ໂຕນີ້ນີ້ສູດເຂັ້ມຂຸ້ນ ດີຫຼາຍແນວ ດີເບົາຫວອກ ດີເບົາຫວານ ກະເພາະ ປະດົງ ມຶນຊາ ດີເບິດ. ໂຕນີ້ດີກະເພາະປະສາດ ໂຕນີ້ກະເພາະລຳໄສ້ ໂຕນີ້ນີ້ປົວພະຍາດຍິງ ພວກເປັນລົງຂອກລົງຂາວ ໂຕນີ້ພວກປະດົງເຂົ້າຄໍ. ບັດຢາດີບໍ່ໃຫ້ມີລູກ ບໍ່ມີຊ້ຳບໍ່ຢູ່ໃນນີ້? ບໍ່ ຄັນມີແຕ່ວ່າບໍ່ຢາກໃຫ້ມີລູກ ກໍເຮັດຕາມທ່ານໝໍບອກຫັ້ນແຫຼະ. ໂດຍ. ລູກຈະນອນເບິດແລ້ວບໍ່ເຮີ້ຍ? ນອນເບິດແລ້ວ. ໄປຕິ ເຮັດກິດຈະກຳເຮົາ. ຈະມີກ້ວຍງາວແລ້ວຊັ້ນບໍ່? ກະມີແຕ່ວ່າ ນີ້ເດ້. ຊິມີຫຍັງກັນບາດໃດກໍຕ້ອງໄດ້ໃສ່ກ້ວຍງາວເນາະ. ກະຈັ່ງວ່າຕິເຮີ້ຍ ຂ້ອຍກຽມດິນ 1 ເຮັກຕາພຸ້ນນະ ກຽມຊິປູກກ້ວຍງາວນີ້ນະ. ແມ່ນເດ້ເຮີ້ຍ ຄັນຊິໄດ້ຊື້ເຂົາຈັ່ງຊີ້ບໍ່ໄຫວເລີຍເຮີ້ຍ ເຈົ້າແຮ່ງດຸ. ຈັ່ງໃດກະຢ່າ ຄັນໄດ້ກ້ວຍແລ້ວຫັ້ນ ເຈົ້າຢ່າລືມໃສ່ຖົງຢາງເດີເຮີ້ຍ. ຂ້ອຍບໍ່ລືມແນ່ນອນເຮີ້ຍ ຂ້ອຍກຽມໄວ້ພໍແຮງນະ ນີ້. ເຈົ້າຮອບຄອບອີ່ຫຼີເນາະເຮີ້ຍ. ເອີ ແລ້ວລະເຮີ້ຍ ເອົາໄວ້ຫົວຕຽງຫັ້ນ ມາ ມາເດ້ ຂ້ອຍຊິໃສ່ຖ່ານໄມ້ຕາຍເດີເຮີ້ຍເດີ. ເອີ ເອົາເລີຍເຮີ້ຍ ເອົາເລີຍ. ບັດນີ້ຈ້າງກໍບໍ່ມີລູກຫັ້ນ. ເຮົາກໍເລີຍຂໍເມຍ ຂໍເມຍວ່າ ຢາກມີເມຍນ້ອຍ ຢາກມີເມຍເພີ່ມ. ຫ້ວຍ ໂຕກໍຂວາງເຕີບເນາະ. ສະບາຍດີຈ້ອຍ. ອ້າວ ຕູ້ ນັ່ງກ່ອນ ນັ່ງກ່ອນ. ຈັ່ງໃດ ໄປຈັ່ງໃດ ມາຈັ່ງໃດ? ໂອ້ຍ ກໍຕັ້ງໃຈມາຫຼິ້ນນຳໂຕຫັ້ນແລ້ວ. ເປັນຈັ່ງໃດ ຄືຂຸມຕາຊ້ຳແທ້? ເມຍຕີບໍ? ບໍ່ ບໍ່ແມ່ນເມຍຕີ. ບໍ່ແມ່ນເມຍຕີ ຊ້ຳມາຂຸມຕາຊ້ຳແທ້? ໂອ້ຍ ມັນຊ້ຳຍ້ອນເຮົາບໍ່ໄດ້ພັກບໍ່ໄດ້ຜ່ອນ ບໍ່ຄ່ອຍໄດ້ນອນ. ຈັ່ງໃດຈັ່ງວ່າບໍ່ຄ່ອຍໄດ້ນອນ? ຊິວ່າບໍ່ຄ່ອຍໄດ້ນອນກໍບໍ່ຖືກດອກ ຕັ້ງບໍ່ໄດ້ນອນເລີຍ ຊິເຂົ້າທິດແຫຼະ. ອ້າວ ເປັນຫຍັງໂຕບໍ່ນອນ? ເປັນຫຍັງໂຕບໍ່ພັກຜ່ອນຊັ້ນ? ມັນນອນບໍ່ໄດ້ນີ້ຕິ ມັນຄານຳເມຍເຮົາ. ເມຍໂຕບໍ່ໃຫ້ນອນບໍ? ບໍ່ແມ່ນເມຍບໍ່ໃຫ້ນອນ. ຖ້າຊັ້ນເວົ້າສູ່ເຮົາຟັງດູ ມັນເປັນຈັ່ງໃດ? ໂອ້ຍ ຫວ່າງທິດກ່ອນຫັ້ນ ມີເດັກນ້ອຍມາມັກ ເຮົາກໍມັກເດັກນ້ອຍຫັ້ນແຫຼະ ກໍບໍ່ນ້ອຍດອກ 20 ປາຍປີເລີຍແຫຼະ. ເຮົາກໍເລີຍຂໍເມຍ ຂໍເມຍວ່າ ຢາກມີເມຍນ້ອຍ ຢາກມີເມຍເພີ່ມ. ຫ້ວຍ ໂຕກໍຂວາງເຕີບເນາະ. ເປັນຈັ່ງໃດຕໍ່? ເວົ້າມາເບິ່ງ. ເມຍກໍບໍ່ອະນຸຍາດນີ້ແຫຼ້ວ. ເມຍວ່າ ຄັນບໍ່ຢາກຕາຍຫັ້ນ ຢ່າຮຽນເຮັດ ຢ່າແມ້ແຕ່ຝັນ ຝັນກໍບໍ່ໄດ້ ເມຍວ່າຈັ່ງຊີ້. ອ້າວ ແລ້ວມັນກ່ຽວຫຍັງກັບໂຕບໍ່ນອນບັດນີ້? ກໍກ່ຽວຫັ້ນແຫຼ້ວ ໂຕກໍຊ່າງຊິເວົ້າ. ເກີດເຮົານອນໄປ ເຮົາຝັນຫັ້ນເດ ຝັນວ່າເຮົາມີເມຍນ້ອຍຫັ້ນເດ ເມຍຊິບໍ່ຂ້າເຮົາຖິ້ມບໍ? ແລະມຶງກໍເລີຍບໍ່ນອນ ມຶງຢ້ານມຶງຝັນ. ຂອງເມຍກູວ່າຢ່າແມ້ແຕ່ຝັນ. ກູເຂົ້າໃຈມຶງ. ເທົ່ານີ້ແຫຼະ ກູກັບກ່ອນ. ຟ້າວກ່ອນຕິ ໂສກັນກ່ອນ. ກູລຳຄານ. ເອົ້າ.